ວັນທີ 5 ທັນວານີ້, ສະຫາຍພັນເອກ ໃຈເພັດ ວົງແສນສົມ ຫົວໜ້າການເມືອງກອງພົນທີ 4 ພ້ອມດ້ວຍຄະນະ ໄດ້ນຳເອົາກະຕັກຂອງຂວັນເຂົ້າອວຍພອນ ທ່ານປະລິນຍາເອກ ສອນທະນົງ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງບໍລິຄຳໄຊ ພ້ອມດ້ວຍຄະນະ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ໃນທ່າມກາງທີ່ທົ່ວພັກລັດກຳລັງປະກອບອາວຸດ ແລະ ທົ່ວປວງຊົນລະບັນດາເຜົ່າ ພວມອອກແຮງແຂ່ງຂັນຈັດຕັ້ງຜັນຂະຫຍາຍໄລຍະມ້ວນທ້າຍຂອງກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ ແລະ ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ສະຫາຍພັນເອກ ໃຈເພັດ ວົງແສນສົມ ໄດ້ຕາງໜ້າໃຫ້ການນຳກອງພົນທີ 4 ຕະຫຼອດຮອດພະນັກງານນັກຮົບທົ່ວກົມກອງ ໄດ້ຖືໂອກາດນີ້ນຳເອົາຄວາມສາມັກຄີຮັກແພງ ອັນສະໜິດສະໜົມ, ໄມຕີຈິດມິດຕະພາບ ແລະ ຄວາມອົບອຸ່ນ ພ້ອມກະຕັກຂອງຂວັນ ເຂົ້າອວຍພອນການນຳຂອງແຂວງ ຕະຫຼອດຮອດປະຊາຊົນພາຍໃນແຂວງ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະບໍລິຫານງານພັກແຂວງ ແລະ ວັນຊາດທີ 2 ທັນວາ ຄົບຮອບ 50 ປີ, ເຊິ່ງສະແດງເຖິງນ້ຳໃຈສາມັກຄີອັນຜ່ອງໃສຕໍ່ການມາອວຍພອນຄັ້ງນີ້. ພ້ອມນີ້ຍັງໄດ້ອວຍພອນໄຊອັນປະເສີດໃຫ້ທ່ານປະລິນຍາເອກ ສອນທະນົງ ທຳມະວົງ ພ້ອມຄະນະ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນໜ້າທີ່ວຽກງານ, ນຳພາພັດທະນາແຂວງບໍລິຄຳໄຊ ໃຫ້ກ້າວຂຶ້ນສູ່ຄວາມຮຸ່ງເຮືອງສີວິໄລ ແລະ ສືບຕໍ່ອຸ້ມຊູຊ່ວຍເຫຼືອກຳລັງປະກອບອາວຸດ, ເວົ້າລວມ, ເວົ້າສະເພາະຊ່ວຍເຫຼືອປັບປຸງກໍ່ສ້າງກອງພົນທີ 4 ໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນຢ່າງບໍ່ຢຸດຢັ້ງ.